ເຈົ້າຮູ້ບໍ່ວ່າ ຮ່າງກາຍລູກນ້ອຍຈະເລີນເຕີບໂຕ ແລະ ແຂງແຮງໄດ້ ແມ່ນເລີ່ມຈາກມື້ທຳອິດຂອງການຖືພາ ແລະ ສິ່ງທີ່ສຳຄັນທີ່ສຸດ, ແມ່ຕ້ອງໄດ້ຮັບສານອາຫານຢ່າງຄົບຖ້ວນທັງຫົກໝວດ, ເຊິ່ງລວມມີ ອາຫານຫຼັກ, ຜັກ, ໝາກໄມ້, ຊີ້ນ ແລະ ປາ, ອາຫານທີ່ໃຫ້ທາດແຄວຊຽມ ແລະ ໄຂມັນພຽງເລັກນ້ອຍ, ເພື່ອໃຫ້ທັງແມ່ ແລະ ລູກໃນທ້ອງມີຮ່າງກາຍທີ່ແຂງແຮງ ແລະ ສົມບູນ. ສານອາຫານທັງໝົດນີ້ຍັງສາມາດສົ່ງຕໍ່ໃຫ້ລູກນ້ອຍໄດ້ຜ່ານນ້ຳນົມເຫຼືອງຂອງແມ່ໃນມື້ທຳອິດຫຼັງເກີດລູກ. ການລ້ຽງລູກດ້ວຍນົມແມ່ພຽງຢ່າງດຽວໃນໄລຍະ 6 ເດືອນຫຼັງເກີດ ຍັງຊ່ວຍໃຫ້ລູກນ້ອຍໄດ້ຮັບສານອາຫານຄົບຖ້ວນ ເພື່ອໃຫ້ສະໝອງມີການພັດທະນາ ແລະ ຮ່າງກາຍເຕີບໃຫຍ່ແຂງແຮງດີ. ນ້ຳນົມແມ່, ອາຫານຊະນິດດຽວທີ່ດີທີ່ສຸດສຳລັບລູກນ້ອຍໃນໄລຍະ 6 ເດືອນທຳອິດ.